ບາງຈຸດບາງບ່ອນຂີ້ຝຸ່ນຫຼາຍ. ອັນນີ້ຄືອຸປະສັກອັນໜຶ່ງແຫຼະທີ່ເຮົາປະເຊີນໃນການເດີນທາງແຕ່ລະມື້. ຖົງເທົ່າໃດນີ້? ຖົງ 20. 20 ພັນບໍ່? ບາດກິນເງິນເນາະ. ອັນນີ້ແຫຼະການເດີນທາງໄປຊົນນະບົດຂອງທີມງານຊຸມເຮົາແຕ່ລະເທື່ອ ແຕ່ລະເທື່ອນີ້. ຖາມວ່າຊຸມເຮົາກິນແນວເລີ ຢູ່ແນວເລີ ເຮົາເບິ່ງເອົາຄລິບນີ້ພີ່ນ້ອງເອີຍ. ສະບາຍດີທຸກຄົນ ສະບາຍດີ ບັນຍາກາດຕອນທ່ຽງໆເດີ. ຕອນນີ້ເຮົາຢູ່ກັບທີມງານ ມາກັນມື້ນີ້ສີ່ຄົນທຸກຄົນນະ. ເປົ້າໝາຍໃນການເດີນທາງເຮົາຊິໄປເມືອງບົວລະພາອີກເທື່ອໜຶ່ງທຸກຄົນ. ວິດແຕ່ສົງການແລ້ວຊິອອກກັບເຂົ້າສູ່ພາວະປົກກະຕິໄດ້ບາດນີ້ ໄປຫານອນບ້ານເນາະບ້ານນາ ໄປຫາທ່ຽວຊົມທຳມະຊາດງາມໆ ເຂດເມືອງບົວລະພາອີກເທື່ອໜຶ່ງໄດ໋ນະ. ມື້ນີ້ເລີ່ມຕົ້ນພົບກັນຢູ່ທີ່ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ ເພາະວ່າເປັນຈຸດໃຈກາງ ເປັນຈຸດທາງແຍກໄປເມືອງວິລະບູລີນະ. ນີ້ໄປມາແດງຕາມເຄີຍ ບ້ານສວນ. ຫວັງວ່າຊຸດນີ້ຄືຊິມີຟ້າລົມມີໜ້ອຍເນາະ. ສະບາຍດີປີໃໝ່. ສະບາຍດີປີໃໝ່ລາວ. ແຕ່ເຮົາຊິພາກັນອອກລຸຍຄືເກົ່າມື້ນີ້ເນາະ. ຈຸດເລີ່ມຕົ້ນຂອງການເດີນທາງມື້ນີ້ ອອກຈາກເຊໂປນ ຈຸດສູນລວມ ແລ້ວເຮົາຊິມຸ່ງໜ້າສູ່ເມືອງບົວລະພາຄືເກົ່າ. ຈະພາພໍ່ແມ່ພີ່ນ້ອງໝົດທຸກຄົນເນາະ ໄປເກັບເອົາຮູບພາບບັນຍາກາດ ວິຖີຊີວິດຂອງຊາວລາວໃນຊົນນະບົດ ໂດຍສະເພາະທາງເຂດເມືອງບົວລະພາ ແຂວງຄຳມ່ວນ ມາຝາກມາຕ້ອນ ຊົນເຜົ່າບຣູ. ແມ່ນລະ. ທີມງານຜູ້ທີສອງ ພໍ່ຕາແອະ. ສະບາຍດີ FC ທຸກຄົນ. ຈັກເທື່ອແລ້ວເຮົາໄປນຳດຽວນີ້? ຄັ້ງທີສອງ. ຄັ້ງທີສອງເນາະ. ໂດຍ ຍັງສະແດງວ່າຍັງບໍ່ທັນລາບ. ຍັງບໍ່ທັນລາບ. ວ່າເອົາເງິນໄປນຳສາມເທື່ອລາບເລີຍ. ແນວມັກ ມີລາບຈັກເທື່ອດອກ. ໄປນຳກັນມາສີ່ຄົນທຸກຄົນນະ. ນີ້ພະເອກຫຼໍ່ເຮົາ. ສະບາຍດີພີ່ນ້ອງ. ໄປລຸຍນຳກັນຫຼັງສົງການ. ຊ່ວງນີ້ໄປນຳກັນຕະຫຼອດ ຊຸມເຮົາປະກັນບໍ່ໄດ້ ສາມແມ່ນ້ອງຊຸມເຮົາ. ໂອ້ ເສື້ອຢາງໜາມາລຽບຮ້ອຍ ກຽມສະເພາະປະຈົນໄພໃນເຂດທີ່ວ່າຫ່າງໄກສອກຫຼີກ. ເອີຍ ຂ້ອຍເອົາມາ ຂ້ອຍເອົາສີຟ້າໄປ ມັນເອົານ້ອງຟ້າໄປ. ນີ້ເສື້ອໃໝ່ໆ. ອ້າວ ໂອ້ ທຸກຄົນພ້ອມນະ. ນີ້ບັງສູບພ້ອມ ເພເສື້ອແປງຢູ່ຫັ້ນນະ ປະເພດລົດຈັກ. ເຄື່ອງອຸປະກອນເຮົາຄົບເຕັມຢູ່ນີ້ນະ. ຢາງລົດຊອດບໍ່ຕ້ອງຫ່ວງ ເຮົາຈອດເອງ ເປນເອງເລີຍ ຢູ່ເພເສື້ອແປງຢູ່ຫັ້ນນະ. ອຸປະກອນກຽມຄົບ ອາຫານການກິນກະສ່ວນຫຼາຍກະເປັນອາຫານແຫ້ງ ເປັນປາກະປ໋ອງ. ປາກະປ໋ອງນີ້ຖືໄປໄດ້ ໃຊ້ເວລາໄດ້ຫຼາຍມື້ນະ. ຄັນເຮົາຊື້ອາຫານທີ່ສຳເລັດຮູບໄປນີ້ ອາຫານເຮົາເຮັດກິນນີ້ໄປຮອດ ເຮົາກິນໄດ້ແຕ່ຄາບໜຶ່ງສອງຄາບ ມັນກະບູດເນົ່າໄປແລ້ວ. ເຮົາຖືປາກະປ໋ອງໄປກິນເອົານະ. ບາງເທື່ອກະເອົາໝີ່ໄປກິນຕາມທາງ. ໄປເລີຍ ຕິດຕາມກັນ ທາງພວກເຮົາຊິ ພຸ້ນແຫຼະ ໄປກິນເຂົ້າທ່ຽງຢູ່ເມືອງວິລະບູລີ. ໃນການເດີນທາງຄັ້ງນີ້ ຊຸມເຮົາກໍໃຊ້ເສັ້ນທາງເກົ່າ ເສັ້ນທາງເດີມນີ້ແຫຼະພີ່ນ້ອງເອີຍ ໂດຍໃຊ້ເສັ້ນທາງເມືອງວິລະບູລີ. ເສັ້ນທາງສາຍນີ້ເຂົາເອີ້ນວ່າເສັ້ນທາງ ໜ້າຈະເປັນເສັ້ນທາງ 28A. ຝົນຫາກະຕົກເຊົ້າວານຊືນນີ້ ກະເຮັດໃຫ້ຂີ້ຝຸ່ນນີ້ກະມີຫຼາຍໄປເລີຍແລ້ວນະ ເພາະວ່າຊ່ວງນີ້ກຳລັງເລີ່ມເຂົ້າສູ່ລະດູຝົນ. ສະພາບດິນຟ້າອາກາດກະຕອນແລງໆມານີ້ຝົນຕົກໄດ໋ ຟ້າດັບຟ້າແຕກ ບາງບ້ານກະເຈີກັບລົມພາຍຸຖະຫຼົ່ມຮອດເຮືອນຊານບ້ານຊ່ອງແລ້ວຄູ່ມື້ນີ້ນະ. ສະພາບດິນຟ້າອາກາດມັນກະປ່ຽນແປງໄປ. ຕອນນີ້ຊຸມເຮົາເດີນທາງມາຮອດບ້ານໂພນໄຮທຸກຄົນ. ອັນນີ້ເຂົາເອີ້ນວ່າບ້ານໂພນໄຮ ກະເປັນຂອບເຂດຂອງເມືອງເຊໂປນຄືເກົ່າ. ຈະມີທາງເບຕົງນະ ສ້າງມາກະປະມານ 1 ປີປາຍໆແລ້ວ ເສັ້ນທາງຕົວນີ້ກະສະດວກສະບາຍໃນການໄປມາ. ຖ້າວ່າເຮົາຈະໄປຜາບັງກະມີທາງແວ່ ທາງແວ່ໄປຜາບັງຢູ່ບ້ານນີ້ແຫຼະພີ່ນ້ອງ. ນີ້ໄປອີກຈັກໜ້ອຍ ນີ້ກະຮອດທາງແວ່ໄປຜາບັງ ໄປເຈງຕູບ ລັດໄປເຊີຊາຍແດນຫວຽດນາມພຸ້ນລະ. ນີ້ ຖ້າວ່າເຮົາລ້ຽວຂວານີ້ ໄປຜາບັງ ໄປເຈງຕູບ ໄປຈຸດສຸມລາດຫໍນີ້ ບ່ອນລົດຣີໂວເຂົາອອກມານີ້. ອັນນີ້ຄືທາງໄປຜາບັງເດີ ໄປວິລະບູລີເຮົາຕົງເລີຍ. ອັນນີ້ໄດ໋ເສັ້ນທາງ ບາງຈຸດບາງບ່ອນຂີ້ຝຸ່ນຫຼາຍ. ອັນນີ້ຄືອຸປະສັກອັນໜຶ່ງແຫຼະທີ່ເຮົາປະເຊີນໃນການເດີນທາງແຕ່ລະມື້. ອັນທີສອງມາກະທາງມັນແຄບ ທາງໂຄ້ງ ມີຄວາມສ່ຽງສູງໃນການເກີດອຸບັດຕິເຫດ. ອັນນີ້ຂອບເຂດຂອງບ້ານວັງໝູ ບ້ານວັງໝູ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະ ທີ່ກຳລັງ ກໍ່ສ້າງທາງເບຕົງຢູ່. ເຂົາເຈົ້າກໍເຮັດເປັນຈຸດເປັນຈຸດ ເຮັດບາງຍ່ານບາງຍ່ານໄປ ແຕ່ກໍຍັງບໍ່ທັນຈອດກັນເທື່ອກັບເມືອງວິລະບູລີ. ເພິ່ນກຳລັງເຮັດໄປຢູ່ໃດ໋ ຂະຫຍາຍໄປເລື້ອຍໆ. ເອົາ ເສັ້ນທາງໂຕນີ້ສຳເລັດກໍຖືວ່າຂີ້ຝຸ່ນນີ້ກໍໝົດໄປ ມີກໍມີຫຼາຍ ດຳເລັກນ້ອຍ.ຂ້ອຍກັບທີມງານໄດ້ເດີນທາງມາຮອດຂອບເຂດເມືອງວິລະບູລີແລ້ວ. ອັນນີ້ກໍຄືຂອບເຂດບໍລິເວນບໍລິສັດຂຸດຄົ້ນບໍ່ຄຳທອງແດງ. ໃນເມື່ອກ່ອນເຂົາຈະເອີ້ນວ່າບໍ່ຄຳເຊໂປນນະ, ແຕ່ຕົກມາຮອດຍຸກສະໄໝໜຶ່ງ ລະເຂົາເຈົ້າແບ່ງເມືອງວິລະບູລີນີ້ອອກເປັນເມືອງໜຶ່ງຕ່າງຫາກ. ສະນັ້ນສະຖານທີ່ບໍລິສັດບໍ່ຄຳນີ້ກໍເລີຍເປັນບໍ່ຄຳເມືອງວິລະບູລີນະ. ຂອບເຂດເດີນີ້ເດີ. ເບິດລະ ສະຖານທີ່ຂຸດຄົ້ນບໍ່ຄຳທອງແດງຂອງເມືອງວິລະບູລີ ຫຼື ຂອງແຂວງສະຫວັນນະເຂດ. ແມ່ນເບິດເລີຍບໍລິເວນໂນນພູແຖວນີ້ເດ້. ສອງຟາກທາງເຕັມໄປດ້ວຍບ່ອນເຂົາເຈົ້າຈົກ ເຂົາຂຸດຄົ້ນລະນະ. ກໍເລີຍມື້ນີ້ຣີວິວໃຫ້ທຸກຄົນໄດ້ເບິ່ງວ່າ ຜູ້ບາງຄົນກໍຍັງບໍ່ເຄີຍເຫັນວ່າຢູ່ໃສເລີບໍ່ຄຳເມືອງວິລະບູລີວ່າຊັ້ນ. ມາມື້ນີ້ກໍເລີຍເອົາໃຫ້ເບິ່ງພີ່ນ້ອງເອີຍ. ອັນນີ້ຄືພາບລວມໆ. ໂອ້ ບ່ອນຫຼັກໆແທ້ມັນຢູ່ພຸ້ນລະ ຂວາມືທຸກຄົນ ເຈົ້າຂຸດຄົ້ນໃຫຍ່ຢູ່ພຸ້ນລະ. ມີໄຟແດງນະ. ເຈົ້າຈະຕິດໄຟແດງເຮີ. ຕືດໆໆ ເອົາລົດຝັ່ງນັ້ນໄປກ່ອນ. ໄປ ໄຟຂຽວອອກແລ້ວ. ເມືອງວິລະບູລີເປັນເມືອງໜຶ່ງທີ່ຕັ້ງຢູ່ເຂດຫ່າງໄກສອກຫຼີກ ຫ່າງຈາກເຮືອນຂ້ອຍເອງນີ້ກະເມືອງພີນ ມາຮອດນີ້ ມາຮອດຈຸດແຖວນີ້ກະປະມານ 90 ປາຍກິໂລນະ 90 ຫຼັກ. ງົວລິດໜຶ່ງເທົ່າໃດບຸ ຢູ່ພີ້ລິດເທົ່າໃດ 44,000 ກີບ. ຢູ່ເຊຕະໂມະເມືອງພີນນີ້ລິດໜຶ່ງ 39 ຢູ່ພີ້ 44 ລື່ນກັນ 5,000 ກີບ. ຮະ ຢູ່ເຊຕະໂມະເມືອງພີນ. ຮອດແລ້ວເມືອງວິລະບູລີທຸກຄົນ. ອັນນີ້ຄືເທດສະບານເມືອງວິລະບູລີ. ໃນເມື່ອກ່ອນກະເປັນຄືກັບເມືອງເຊໂປນນັ້ນລະ ແຕ່ກ່ອນກະນະ ແຖວຖ້ຳເປາະຖ້ຳປ່ອງພຸ້ນເລີຍ. ໃນເມື່ອກ່ອນຈະເປັນອານາຈັກຜູ້ໄທເດ້ ຢູ່ບ້ານທາດນາງລາວພຸ້ນແຫຼະ ໃນເຂດບ້ານນ້ຳໂມ້ ເມືອງໄຊບົວທອງ ແຂວງຄຳມ່ວນນະ. ສຳນັກງານເພິ່ນຕັ້ງຢູ່ພຸ້ນແຫຼະແຕ່ເກົ່າ ສຳນັກງານປົກຄອງເມືອງ ເມືອງວັງນະ ແຕ່ກີ້ເຂົາເອີ້ນວ່າເມືອງວັງອ່າງຄຳ ເມືອງຜູ້ໄທ. ມັນກະຈະເລີນຂຶ້ນໄປນະ ເພາະວ່າຄົນຫຼາຍຢູ່ນີ້ ສັງຄົມແອອັດເຕີບໃດ໋ ເມືອງວິລະບູລີນີ້ ເນື່ອງຈາກວ່າມີບໍ່ຄຳ ມີພະນັກງານເຮັດວຽກຢູ່ບໍ່ຄຳນີ້ກໍຫຼາຍໆ. ສະນັ້ນ ຮ້ານຄ້າຮ້ານຂາຍເຄື່ອງນີ້ຫຼາຍ ໂດຍສະເພາະຄືຮ້ານຂາຍໂທລະສັບ ແລ້ວກໍຄລີນິກ ໂຮງໝໍນ້ອຍເອກະຊົນ ຮ້ານຂາຍຢານະ ຫ້ອງກວດພະຍາດເອກະຊົນຈະຫຼາຍ ເພາະວ່າຄົນມັນຫຼາຍເດ້ ກຽມຄວາມພ້ອມໃນການບໍລິການຄົນເຈັບຄົນໄຂ້ ພີ່ນ້ອງເອີຍ. ອັນທີສອງມາກະ ພວກເຂດຫ່າງໄກສອກຫຼີກຂອງເມືອງບົວລະພານີ້ກະໄດ້ມາຊື້ຢູກຊື້ຢາມາກົວພະຍາດຢູ່ພີ້ ເພີເລີກເຂົາເຈົ້າກໍໄປທາງນັ້ນ. ຮ້ານອາຫານຕາມສັ່ງ ກໍ ມີເຂົ້າ ມີອາຫານຕາມສັ່ງ ມີເຝີ ມີເຂົ້າປຽກ ມີລາບ ມີກ້ອຍ ມີລາບ ມີກ້ອຍເນາະ. ແມ່ນ ແຕ່ ໂອ້ ພໍດີຫິວເຂົ້າພໍດີ ເອົາ ພໍດີເຍີະເຂົ້າເລີຍ ເຍີະເຂົ້າເລີຍ. ນີ້ເດ້ເມນູ ມີເຝີນ້ຳຕົກ ເຝີນ້ຳໃສ ຄາເປ້ ຜັດກະເພົາ. ອໍ ມີລາບ ມີກ້ອຍນະ. ມາອັນນັ້ນກໍເລີຍ ເຮັດຜູ້ດຽວເນາະ. ເຮັດຜູ້ດຽວ ມີພະນັກງານຊ່ອຍ. ຢາກໄດ້ຢູ່ ຢາກໄດ້ຢູ່ເນາະ. ໂດຍ ດຽວນີ້ສ່ວນຫຼາຍຊິຂາຍດີຕອນກາງຄືນ. ອໍ ຕອນກາງຄືນແມ່ນບໍ່? ແມ່ນ ຕອນຄ່ຳເນາະ. ສ່ວນຫຼາຍແມ່ນພະນັກງານອອກມາແຕ່ບໍລິສັດແມ່ນບໍ່? ແມ່ນ ອອກມາແຕ່ບໍລິສັດ ຂາຍຕອນກາງຄືນ. ໂອ້ ນີ້ຜູ້ຊ່ວຍເພິ່ນນີ້ ເດ້ ຜູ້ຊ່ວຍ ຜູ້ຊ່ວຍ ຕຳໝາກຫິດເຮີ ມີອາຫານຕາມສັ່ງພີ່ນ້ອງເອີຍ. ມື້ນີ້ເຮົາຊິກິນລາບ ລາບຊີ້ນ ລາບສຸກນະ ກັບຕຳໝາກໂຮ່ ອາຫານແບບບ້ານໆເຮົານະ. ກິນເຂົ້າແລ້ວນີ້ເຮົາ ກິນເຂົ້າອີ່ມແລ້ວເຮົາຊິເດີນທາງຕໍ່. ເອົາເຂົ້າໜຽວນຳເດີ ມີເຂົ້າສຸກ ເຂົ້າເຈົ້າພ້ອມຢູ່ນີ້. ຝົນຕົກແລ້ວພີ່ນ້ອງເອີຍ. ຕອນນີ້ກໍບ່າຍໂມງ 13 ໂມງ ຕົງເປະໆເລີຍ. ຕອນນີ້ປ້ຳນ້ຳມັນແຕ່ລະປ້ຳກໍມີນ້ຳມັນຂາຍປົກກະຕິເລີຍເດີພີ່ນ້ອງເດີ. ແຕ່ລາຄາຍັງແພງຢູ່ ຍັງສູງຢູ່ 44,000 ກີບ ນ້ຳມັນແອັດຊັງ. ແຕ່ວ່າຢູ່ເຂດເຊດຕະໂມເມືອງພີນ ເຂດບ້ານຂ້ອຍນີ້ລົງແລ້ວ ຮອດ 39,000 ລະ. ອັນນີ້ມັນເປັນເຂດພູດອຍເດ້ ເຂດພູດອຍເດ້. ເດີນທາງໄກແດ່ ເພື່ອຈະຮອດພີ້ມັນກໍໃຊ້ເວລາ ໃຊ້ງົບປະມານສູງເພື່ອເອົານ້ຳມັນມາ. ຝົນຕົກ ອາກາດກໍຊິເຢັນໆ ແລ້ວບາດນີ້ມີຮ້ອນອົບເອົ້າຄືເກົ່າ. ຖ່າຍໄປເລີຍ. ເຫັດຫຍັງ? ເຫັດຂາວ. ຕະເລຍເນາະ ບໍ່ແມ່ນຕະເລຍເອີຍ ເຈຍ ເຈຍ ເຈຍເນາະ ບໍ່ແມ່ນຕະເລຍ ຕະເລຍຄວາຍ. ຖົງເທົ່າໃດນີ້? ຖົງ 20 20,000 ບໍ່? ບາດກິດງິນເນາະ. ບາດກິດງິນ. ບ້ານເລີເຈົ້າ? ບ້ານຕາເຮືອ. ໄປທາງນີ້ບໍ່? ເອີ ຍ່າງເອົາ. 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 ຈັກຫຼັກ? ໂອ້ ຫຼາຍເອີຍ. ຫຼາຍຫຼັກເນາະ. ອໍ 10 ປາຍຫຼັກ. ເອົາໝົດ ເອົາມາໂລດ. ເອົາມາເລີຍບໍ່? ໝົດນີ້ເມືອເລີຍບໍ່? ເມືອເລີຍ. ຈຸເລີຍເນາະ. ເອີ. ກິນແລ້ວບໍ່ເຂົ້າ? ຈ້າແລ້ວບໍ່ໂດຍ? ຈ້າແລ້ວ. ຈ້າເນີມ. ຈັກຖົງເຈົ້າເຮັດມາຂາຍນີ້? ຮະ? ຈັກຖົງແລ້ວໄດ້ຂາຍນີ້? ໄດ້ຂາຍຈັກຖົງແລ້ວ? ໄດ້ຂາຍຈັກຖົງແລ້ວ? ຫຼາຍເອີຍ. ຊີ້ຕູ້ຍນຳເຈນີ້. 20. 20 ຖົງ. ໂອ້ ໄດ້ຫຼາຍເນາະ. ຂາຍໝົດແລ້ວ 17 ຖົງ ຍັງເຫຼືອແຕ່ສາມຖົງ. ອໍ ບໍ່ 20 20 ໝາຍຄວາມວ່າ 20,000. ເອີ ຄິດວ່າ 20 ຖົງແລ້ວຂາຍ. ຊີ້ຕຸ້ຍ ຊີ້ຕຸ້ຍເດີງເຈເບີໃນ. 20 ຕຸ້ຍ. ເອີ 20 ຕຸ້ຍ. ບາດກິດຕຸ້ຍ. ເອີ. ອໍ ສະແດງວ່າຂາຍແລ້ວ 17 ຖົງ. ແມ່ນ. ຍັງເຫຼືອແຕ່ສາມ. ເອີ ຍັງ. ໂດຍ ຍ່າງມາເນາະ ປ້າໂທ້. ຍ່າງເອີລູກ ເອີ ເອົາໄປເອົາຊ່ອຍແລ້ວໂຕນີ້ນະ. ຢ່າວ່າເຮີລູກຫຼານມາຂາຍ. ເອີ ລູກຫຼານແຫຼະມັນຍາກ ຍາກເນາະ. ເອີ ຍ່າງເມືອກັບຄືນເບິ່ງພຸ້ນນີ້ນີ້. ເອີ ກັບຄືນ. ເອີ ແຍະເລີຍນີ້ກໍເນາະ ແຍະເນາະ. ແຍະ. ອໍ ລູກເອີຍ ລູກເອີຍ. ໂດຍ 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 ສູ່ເຮົາຊື້ຊ່ອຍ. 60,000 ກີບ. ເອີ ດີ 100 ບາດເນາະເຮີ້ຍເນາະ. ສາມຖົງ ຊື້ຊ່ອຍແມ່ເຖົ້າເພິ່ນ ເພິ່ນຍ່າງມາແຕ່ບ້ານ ບ້ານເພິ່ນເລີຍວ່າມິ ບ້ານຕາເຮືອ ບ້ານຕາເຮືອເນາະ. ເອີ ບ້ານຕາເຮືອ ເມືອງວິລະບູລີ ເປັນພີ່ນ້ອງເຜົ່າບຣູເຮົາ. ນີ້ນະ ຫາເຄື່ອງປ່າຂອງດົງມາເລາະຂາຍນັ້ນນີ້ເນາະ. ໄດ້ລູກໄມ້ ເອົາລູກໄມ້ມາຂາຍນັ້ນນັ້ນບໍ່? ເອີ. ອ້າວ 60 ແມ່ນບໍ່? ເອີ. ຕະປອດຈິດງິນ. ອ້າວ ຈູ້ບາດນີ້ ມື້ໜ້າເອົາໄມ້ມາຂາຍອີກເນາະ. ເອີ ເອົາ ມັນອອກທຳມະຊາດເນາະ ເຫັດນີ້ເນາະ. ເຫັດທຳມະຊາດ ເຫັດບົດເຫັດຂາວອອກແລ້ວ ຝົນຕົກແລ້ວ. ຍາມເຫັດປວກ ຍາມເຫັດຕາບອອກກໍກິນເຫັດຕາບ. ນີ້ອາຫານແລງເຮົາມື້ແລງ ເອົາໄປກິນຢູ່ບ້ານໜອງໜ້ຽວ ເມືອງບົວລະພາ ແຂວງຄຳມ່ວນ. ນີ້ອາຫານແລງເຮົາແຫຼະ ຈັ່ງຊີ້ແຫຼະ ໄປທ່ຽວນະ ພົບໄປເລີຍ ຊື້ອັນນັ້ນອັນກິນນະທຸກຄົນເອີຍ. ນີ້ ຄັນເຮົາຊິພົກພາອາຫານແບບອັນເຮັດມາແຕ່ເຮືອນ ເປັນໄປບໍ່ໄດ້ ມັນຊິບູດ. ເອົາອັນນີ້ໄປແກງເອົາ ນີ້ເອົາ ສະບາຍ. ຈາກຊຸມເຮົາກິນເຂົ້າທີ່ເມືອງວິລະບູລີລຽບຮ້ອຍ ເລີ່ມມຸ່ງໜ້າເຂົ້າສູ່ເຂດແດນເມືອງບົວລະພານະ. ຕອນນີ້ຍັງເຂດແດນນັ້ນຢູ່ໃນຂອບເຂດບ້ານກົກໝາກ ບ້ານກົກໝາກນີ້ກໍເປັນບ້ານຂອງເມືອງວິລະບູລີຢູ່ ກໍເປັນເຂດທີ່ເຊື່ອມຕໍ່ພີ່ນ້ອງ. ໃນຊ່ວງໜ້າຝົນນະ ເສັ້ນທາງມັນຈະໄປຍາກມາຍາກຢູ່ນີ້ລະ ຢູ່ພູນີ້ລະ. ໃນຊ່ວງກ່ອນໆ ລະມີແຕ່ຂີ້ຝຸ່ນທັງໝົດຢູ່ນີ້. ວິດຈາກນີ້ໄປເຂົາເອີ້ນວ່າບ້ານລຸ່ມປຸ່ມນະ. ໃບໄມ້ໃບຕອກ ພືດພັນທັນຍາຫານຕ່າງໆ ກໍເລີ່ມປົ່ງໃບສີຂຽວມາລະ. ທຳມະຊາດກຳລັງກັບເຂົ້າສູ່ພາວະປົກກະຕິ ຫຼັງຈາກຝົນຕົກມາແລ້ວມັນກໍລ້າງຂີ້ຝຸ່ນອອກຕາມໃບໄມ້. ຊາວບ້ານແຖວນີ້ໄປຕະຫຼາດເມືອງວິລະບູລີໄດ໋ ຊື້ນ້ຳມັນເມືອ. ອັນນີ້ຄືການໄປການມາ ກໍເອົາເຄື່ອງເມືອຂາຍ ເອົາເຄື່ອງຢູ່ວິລະພຸ້ນລະເມືອ. ນີ້ ເມືອເຂດບົວລະພາເບິດເດ້ນີ້. ເຮີ້ຍ ເຮີ້ຍ ລົງຂີ້ຕົມມາເດີເອີຍ ນີ້ມີທາງເວັ້ນເລີຍ. ບໍ່ມີທາງເວັ້ນ ບໍ່ມີທາງເວັ້ນ. ໂອ້ ອຸດສ່າລ້າງລົດມາບັກຄັກໆ. ເອົາຄັກແນ່ ໄດ້ປັງງາງລົງຫັ້ນໄດ໋. ລົງຊື່ເລີຍ. ໂອ້ຍ ຄັກແນ່ໄດ໋ເຮີ້ຍ. ໂວ້ຍ ໂທ້ ບັນຍາກາດຍາມແລງໆ ທຸກຄົນເອີຍ. ຝູງງົວຝູງຄວາຍກຳລັງກັບຄອກກັບແລງລະ ແຊວໆລະ. ອັນນີ້ຄືຄວາມອຸດົມສົມບູນຂອງຊົນນະບົດ. ເບິ່ງກວ່າຄວາຍນີ້ ຄວາຍແມ່ນີ້ສ່ຳຄວາຍເຖິກເລີຍ. ໂອ້ ຄ້າຍໆຄວາຍປ່າເລີຍ. ໂອ້ ຊຸມເຮົາເດີນທາງກັນຍັງບໍ່ທັນຮອດຊິເລີຍພີ່ນ້ອງ. ບັນຍາກາດຄ່ອນຄ່ຳລົງແລງແລ້ວ. ຕອນນີ້ເວລາກໍ 5 ໂມງ 17 ນາລິກາ 5 ໂມງ. ບໍ່ຕຸກວິຖີລາວ ຫິວເຂົ້າແຮງນະ. ເອົ້າ ບໍ່ທັນຮອດຍາມກິນເຂົ້າແລງຊ້ຳ. ເຫັນບໍ່ລາຍມັນ ຄືເວົ້າ ແອະ ນັ້ນແຫຼະເນາະ ພໍແຕ່ແອະ. ຂ້ອຍຢ້ານໄປຮອດບ່ອນນອນເພິ່ນນັ້ນ ຊາວບ້ານນີ້ເຂົາຢ້ານນັອກກ່ອນແລ້ວຂ້ອຍນີ້. ເອົາ ອົດເອົາ ອົດເອົາ ອົດທົນ. ບໍ່ແມ່ນນັອກ ກິນເຂົ້າຈີ່ຖ້າກ່ອນ. ເອີຍ ພີ່ນ້ອງເອີຍ. ອັນນີ້ແຫຼະການເດີນທາງໄປຊົນນະບົດຂອງທີມງານຊຸມເຮົາແຕ່ລະເທື່ອ ແຕ່ລະເທື່ອນີ້. ຖາມວ່າຊຸມເຮົາກິນແນວເລີຢູ່ແນວເລີ ເຮົາເບິ່ງເອົາຄລິບນີ້ພີ່ນ້ອງເອີຍ. ຍັງໂຊກດີ ອັນນີ້ເຂົາເອີ້ນວ່າກິນງ່າຍຢູ່ງ່າຍເນາະ. ກິນງ່າຍຢູ່ງ່າຍ. ເຂົ້າຈີ່ນີ້ແຫຼະ ເຂົ້າຈີ່ປາເຕ ຮອງທ້ອງໄປກ່ອນ ດຽວເຮົາຈະອອກເດີນທາງຕໍ່. ໂອ້ຍ ມືຈະ ເປົ້າໝາຍໃນການເດີນທາງມື້ນີ້ ຊຸມເຮົາ ເຮົາໄປນີ້ກໍຊິຮອດບ້ານແກ້ງຕາປາ ພີ່ນ້ອງເອີຍ. ບ້ານແກ້ງຕາປາ ເອີ້ນວ່າບ້ານແກ້ງປາ. ຖ່າຍຄລິບບໍ່ໄດ້ເລີຍ.